ເລື່ອງ ສິງໂຕ, ໝີ ແລະ ໝາຈອກ. ໃນຂະນະທີ່ໝີໂຕໃຫຍ່ໂຕໜຶ່ງແລ່ນໄປຈັບລູກສັດຈອນຈັດມາກິນເປັນອາຫານ, ແລະ ໃນຂະນະດຽວກັນນັ້ນເອງ, ສິງໂຕກໍແລ່ນມາແຕ່ທິດທາງໃດກໍບໍ່ຮູ້ ມາໂດດຄຸບໃສ່ເຫຍື່ອໂຕດຽວກັນ. ແລະ ທັງສອງກໍໄດ້ຕໍ່ສູ້ກັນຢ່າງດຸເດືອດ ເພື່ອແຍ່ງຊິງອາຫານ ຈົນທັງສອງອິດເມື່ອຍ ແລະ ໄດ້ຮັບບາດເຈັບສາຫັດ. ທັງສອງກໍລົ້ມລົງ ແລະ ບໍ່ສາມາດຕໍ່ສູ້ກັນໄດ້ອີກຕໍ່ໄປ. ທັນໃດນັ້ນ ໝາຈອກໂຕໜຶ່ງກໍແລ່ນໄປຄາບເອົາເຫຍື່ອແລ້ວແລ່ນໜີທັນທີ, ໃນຂະນະທີ່ໝີ ແລະ ສິງໂຕກໍຕ່າງພາກັນໄດ້ແຕ່ແນມເບິ່ງເຫຍື່ອຖືກຄາບໄປກິນ, ແຕ່ພວກມັນທັງສອງເຮັດຫຍັງບໍ່ໄດ້. ມັນໜ້າຈະດີກວ່ານີ້ ຖ້າພວກມັນທັງສອງຮູ້ຈັກຮັກແພງກັນ ແລະ ແບ່ງປັນກັນຢ່າງມິດໄມຕີ. ຜູ້ທີ່ເຮັດວຽກໜັກອາດຈະບໍ່ໄດ້ຮັບຜົນຕອບແທນທີ່ດີສະເໝີໄປ.